ລິບນີ້ຈະມາແນະນຳວິທີການໂອນເງິນຈາກໄອດີໜຶ່ງໄປອີກໄອດີໜຶ່ງເນາະ ຫຼືໂອນເງິນໃຫ້ໝູ່ໃຫ້ຄູ່ຂອງແພລດຟອມເນາະ ແພລດຟອມຂອງ King of Rich ຂອງເຮົາ. ພາໄປກວດເບິ່ງ ຕອນນີ້ຈະມາເບິ່ງເນາະ ໄອດີນີ້ກໍຄືເນາະ ໄອດີນີ້ຍັງບໍ່ທັນມີວໍເລັດຢູ່ໃນເທື່ອເນາະ ຕອນນີ້ວໍເລັດຍັງເປັນສູນ ຕອນນີ້ຈະໂອນເງິນມາ ວ່າມັນຈະເຂົ້າໄວສ່ຳໃດເນາະ. ດັ່ງນັ້ນເຮົາຈະໄປອີກໄອດີໜຶ່ງທີ່ມີເງິນຢູ່ ຈະມາໄອດີນີ້ເນາະ. ຕອນນີ້ໄອດີນີ້ມີເງິນຢູ່ 612 ບາດ. ຕອນນີ້ຕ້ອງການໂອນໄປຫາໄອດີເມື່ອກີ້ນີ້ເນາະ ທີ່ຍັງບໍ່ທັນມີເງິນ. ເຮົາຈະເຂົ້າໄປໂອນກັນເລີຍ. ລາຍໄດ້ໂຕ 600 ບາດນີ້ ບໍ່ວ່າຈະເປັນໂບນັດຕ່າງໆເນາະ ທີ່ຂຶ້ນມາລວມກັນຢູ່ໃນນີ້ ເຮົາສາມາດຖອນໄປໃຊ້ໄປຈ່າຍໄດ້ ຫຼືໂອນໃຫ້ໝູ່ໃຫ້ຄູ່ໄດ້ ຫຼືໄປໃຊ້ຈ່າຍຫຍັງກໍໄດ້ເນາະ. ດັ່ງນັ້ນຕອນນີ້ຈະໂອນໄປສະໝັກໃຫ້ກັບສະມາຊິກໃໝ່ ໃຫ້ເຮົາກົດເຂົ້າສາມຂີດເນາະ ໃຫ້ເຮົາກົດເຂົ້າສາມຂີດ ແລ້ວມາກົດ Account ແລ້ວເຮົາເລື່ອນລົງມາເນາະ ມາຫາຄຳວ່າ Balance Transfer ເຮົາກົດເຂົ້າໄປ. ກົດເຂົ້າມາແລ້ວເນາະ ກົດເຂົ້າມາແລ້ວ ເຮົາຈະເຫັນຍອດເງິນທີ່ເຮົາສາມາດໃຊ້ໄດ້ຄື 612 ບາດ ຈາກໄອດີຂອງເຮົາ ເຮົາຊິໂອນໄປອີກໄອດີໜຶ່ງ. ຫ້ອງນີ້ເນາະ ທີ່ວ່າເປັນບາດສີເຫຼືອງໆນີ້ ລະແມ່ນເຮົາຈະພິມຈຳນວນເງິນໃສ່ 612 ບາດ. ຫ້ອງນີ້ເຮົາຈະພິມໄອດີໃສ່ເນາະ ພິມໄອດີໃສ່. ຍົກຕົວຢ່າງຈະໂອນໄປຫາໄອດີ 2445 ເນາະ ກໍຈະຂຶ້ນຊື່ມາ ທາງທ້າຍນີ້ກໍຈະຂຶ້ນຊື່ມາວ່າ ໄອດີນີ້ແມ່ນຂອງໃຜເນາະ. ດັ່ງນັ້ນເຮົາຕ້ອງສັງເກດເບິ່ງ ບາງເທື່ອເຮົາພິມໄອດີຜິດ ຍົກຕົວຢ່າງ ຕ້ອງການໂອນໄປໃຫ້ສົມຍົດຊີ້ເນາະ ແຕ່ເຮົາພິມໄອດີຜິດເປັນ 246 ອັນນີ້ເປັນຊື່ຄົນອື່ນ ດັ່ງນັ້ນບໍ່ຖືກ. ຄັນບໍ່ຖືກ ເຮົາຕ້ອງມາກວດເບິ່ງວ່າໄອດີທີ່ເຮົາຈະໂອນໄປຖືກຕ້ອງບໍ່. ຫຼັງຈາກທີ່ຖືກຕ້ອງແລ້ວ ເຮົາມາກົດ Submit ສຳເລັດເນາະ ສຳເລັດແລ້ວ ເຫັນບໍ່? ຕອນນີ້ສຳເລັດແລ້ວ ມັນຈະເດ້ງກັບມາ ຣີເຟຣຊກັບມາເງິນເປັນສູນເນາະ ເພາະວ່າເຮົາໂອນອອກໄປໝົດ ແລະ ເຮົາສາມາດເນາະ ສາມາດໄປເບິ່ງປະຫວັດການໂອນເງິນຂອງເຮົາ ວ່າເຮົາໂອນໄປໃສແດ່ ເວລາໃດເນາະ. ໃຫ້ທຸກທ່ານມາສາມຂີດອີກບາດໜຶ່ງ ກົດມາສາມຂີດແລ້ວມາ Account ແລ້ວມາລາຍການໂຕນີ້ເນາະ Refund Transfer ກ່ອງໂຕບາລານເນາະ ລາຍການໂຕກ່ອງໂຕໂອນນີ້ ເຮົາກົດເຂົ້າໄປ. ກົດເຂົ້າມາປຶບເນາະ ເຮົາກໍຈະເຫັນ ອັນນີ້ຄືປະຫວັດການໂອນເງິນຂອງເຮົາ ຈາກລະຫັດຂອງເຮົາເນາະ ຈາກລະຫັດຂອງເຮົາ ໂອນມາຫາລະຫັດປາຍທາງ ຈຳນວນວໍເລັດ 612 ອັນນີ້ຄືປະຫວັດການໂອນ ຫຼືໃບບິນກໍວ່າແມ່ນເນາະ. ດັ່ງນັ້ນເຮົາກໍແຄປໂຕນີ້ສົ່ງໃຫ້ກັບທີມງານວ່າ ເອີ ໂຕນີ້ຂ້ອຍໄດ້ໂອນເງິນໃຫ້ເຈົ້າແລ້ວເດີເນາະ. ດັ່ງນັ້ນເຮົາໄປຕາມເບິ່ງລະຫັດເມື່ອກີ້ນີ້ ລະຫັດ 2445 ເນາະ ເຮົາມາເບິ່ງ ຕອນນີ້ຈາກລະຫັດນີ້ບໍ່ມີເງິນເນາະ ຕອນນີ້ກະມີເງິນ. ດັ່ງນັ້ນ ອັນນີ້ເປັນລາຍໄດ້ຕ່າງໆເນາະ ນີ້ ລາຍໄດ້ກໍຈະມີສີ່ຫ້ອງ ແຕ່ລະຫ້ອງກໍເຮັດໜ້າທີ່ແຕກຕ່າງກັນ ລາຍໄດ້ມາຈາກໃສແດ່ ແນະນຳໃນຄລິບຕໍ່ໄປເນາະ. ດັ່ງນັ້ນຕອນນີ້ເງິນເຂົ້າມາໄວເນາະ ພາຍໃນສ່ຽວວິນາທີເງິນກໍຈະໄປຮອດປາຍທາງແລ້ວ ໂອນເງິນສະດວກສະບາຍເລີຍ ບໍ່ຕ້ອງລໍຖ້າມີຫຍັງເລີຍເນາະ ແລ້ວກໍບໍ່ໄດ້ໃຊ້ລະຫັດທຸລະກອກທຸລະກຳຫຍັງ ພຽງແຕ່ເຮົາເຊັກໄອດີປາຍທາງວ່າເຮົາຈະໂອນໄປຫາໄອດີໃດໃຫ້ມັນຖືກຕ້ອງຕົງກັບຊື່ທີ່ເຮົາຕ້ອງການໂອນໄປເນາະ ແລ້ວກໍກົດ Submit ມາ ເງິນກໍຈະມາຮອດປາຍທາງທັນທີເລີຍ. ມາຮອດແລ້ວເຮົາກະຢາກໂອນໄປໃສກໍໄດ້ ຢາກເອົາໄປເຮັດຫຍັງກໍໄດ້ເນາະ ໂອນໄປສະໝັກ ຫຼືເອົາໄປປົດລັອກ ຫຼືເອົາໄປເຮັດຫຍັງ ສຸດແລ້ວແຕ່ເຮົາເລີຍເນາະ ງ່າຍໆ ການໂອນເງິນຫາກັນເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ ພົບກັນໃນຄລິບຖັດໄປ.